ຮາໂຫຼ ສະບາຍດີນ້ອງໆທຸກຄົນເນາະ. ມື້ນີ້ອ້າຍກໍມາຫຼິ້ນສະເຕັບຍິງຫົວໃຫ້ເບິ່ງເນາະ, ກໍມີນ້ອງໆຂໍມາເນາະ, ອ້າຍກໍມາຫຼິ້ນໃຫ້ເບິ່ງເລີຍ. ກໍມີຄົນຂໍມາແຫຼະວ່າຫຼິ້ນສະເຕັບຍິງຫົວໃຫ້ເບິ່ງແດ່, ກໍຈະມາຫຼິ້ນໃຫ້ເບິ່ງເລີຍເນາະ. ກໍການທີ່ເຮົາຈະມາຍິງຫົວກັບບອດກັບໄກ່ເນາະ, ເຮົາກໍຕ້ອງແຕ່ງໂຕໃຫ້ມັນເໝາະສົມຫັ້ນນາ. ລັວເກີນ. ດຽວອ້າຍຂໍໂຕທີ່ມັນໄກໆກ່ອນເນາະ. ມາ ອ້າຍຈະຫຼິ້ນສະໄນໃຫ້ເບິ່ງເລີຍ. ໂອ້ ນີ້ເນາະ ຍິງຫົວ ບໍ່ແມ່ນຍິງຫົວນີ້ ແຕ່ວ່າມັນກໍມີບອດແດ່ ບໍ່ມີບອດແດ່. ໂອ້ ບໍ່ຖືກ. ດຽວຖ້າເຈີປືນແບບໃຊ້ AR ອ້າຍກໍຈະໃຊ້ຍິງຫົວໃຫ້ເບິ່ງ. ໂອເຄ. ໂອ້ໂຫ. ໂອ້ໂຫ ໂອ້ໂຫ ມັນໃຊ້ຍາກເກີນ. ແຕກແລ້ວເນາະ. ໂອ້ MG ກົດໄລອີກເນາະ. ໂອ້ ເມື່ອກີ້ແບບ MG MG ນະ M3. ດຽວເອົາຈັບສາມອອກ ແລ້ວກໍຂໍຫຼິ້ນສະໄນໄປເນາະ. ດຽວເຈີ AR ກໍຈະປ່ຽນ ເອົາ SMG ປ່ຽນຫຼິ້ນ AR ກ່ອນ. ແລ້ວກໍຂໍໂທດຂໍອະໄພເນາະ ທີ່ບໍ່ໄດ້ໃຊ້ສະເຕັບຍິງຫົວ ໂອເຄ ກ່ອນເປີດຄລິບເນາະ, ກໍຕ້ອງຫາ AR ໄປກ່ອນ. ຖ້າໄປເຈີສະໄນກໍຄວນຫຼິ້ນເນາະ ເພາະວ່າມັນແຮງ. ເອົາໄດ້ສະໂຄບ 4 ມາ. ຖ້າຈະຫຼິ້ນ ANW ສະໄນເນາະ ກໍຕ້ອງໃຊ້ກັບ MP ກໍຈະເໝາະສົມເລີຍ ເພາະວ່າມັນເຂົ້າກັນດີ. ອໍ ເຈີລະ. ດຽວ ຖ້າເຮົາມີສະໂຄບ 4 ກໍຈະໃຊ້ເຫັນຫົວໄດ້ງ່າຍ. ມັນກໍຈະແລັກໜ້ອຍໜຶ່ງ. ໂອ້ໂຫ ແບບວ່າມັນບໍ່ຢືນຊື່. ບາງໂຕບໍ່ຢືນຊື່ ທີ່ວ່າອ້າຍບໍ່ໄດ້ໃຊ້ສະເຕັບຍິງຫົວ ແບບອ້າຍກໍຂໍໂທດຂໍອະໄພຫຼາຍເນາະ. ດຽວຫາໂຕທີ່ມັນຊື່ໆກ່ອນ ມັນແບບຊື່ສັດຫັ້ນນະ. ດຽວ ຈະປ່ຽນເພື່ອ ກໍເຫັນໂຕເນາະ. ດຽວກໍ ມັນກໍຕ້ອງເຈີສະເຕັບຍິງຫົວ. ນີ້ເນາະ ນີ້ເນາະ ນ້ອງໆເບິ່ງໄວ້. ເອີ ບໍ່ຢູ່ຊື່ໆເວີຍ. ດຽວອ້າຍຂໍແລ່ນອອກວົງກ່ອນເນາະ ເພາະວ່າມັນຈະລົບເກາະ. ດຽວເຣດໂຊນຕົກແລ້ວປຸບ ມັນຈະລົບເກາະເຮົາເນາະ ວົງຜິດວົງຂຽວເນາະ. ມັນກໍຈະແລັກໜ້ອຍໜຶ່ງ ເພາະວ່າອ້າຍອັດໃນໂທລະສັບ ອ້າຍກໍຂໍໂທດຂໍອະໄພຫຼາຍໆເນາະ. ຖືວ່າອ້າຍຍັງບໍ່ທັນໄດ້ຄອມເນາະ. ຖ້າອ້າຍໄດ້ຄອມ ອ້າຍກໍຈະຫຼິ້ນໃຫ້ເບິ່ງ. ກໍດຽວຫາໂຕທີ່ມັນຢືນຊື່ໆ. ຈຳເປັນຕ້ອງໃຊ້ສະໄນບາດນີ້ເນາະ. ອ້າຍກໍຕ້ອງອອກມາກ່ອນ ຈະບໍ່ຟ້າວບວກ ບໍ່ຟ້າວສູ້ຫັ້ນນາ. ຖ້າຫຼິ້ນສະໄນເຮົາກໍຕ້ອງເອົາການສະຫຼັບປືນມາ. ໂອ້ໂຫ ແບບວ່າດາດໆ ດາດໆໜ້ອຍໜຶ່ງກໍຖືກເນາະ ສະໄນເນາະ. ແລ້ວກໍໄດ້ປືນຟາມາດມາ ດຽວຂໍຫຼິ້ນຟາມາດເນາະ. M4 ກໍໄດ້ ສະກາກໍໄດ້ ປະມານຫຼິ້ນເຖິງໄດມອນ 3 ໄດມອນ 2 ໄດມອນ 3 ໄດມອນ 4 ໄດມອນ 2 ຂຶ້ນໄປເນາະ ກໍຈະເຈີ ບໍ່ແມ່ນ ກໍຈະເຈີໂຕທີ່ມັນຫຼິ້ນສະເຕັບຍິງຫົວຫຼາຍເນາະ ນ້ອງໆເນາະ. ນັ່ງແລ້ວກໍ ນີ້ເນາະ ນັ່ງແລ້ວກໍສັບສະໂຄບ ແລ້ວກໍລຸກຂຶ້ນຍິງຫົວ ເຂົ້າຫົວທັນທີເລີຍ. ສະໄນນີ້ກໍມັນແຮງ ຖືກເຕັມໆໂຕກໍ 150 ຖືກຫົວກໍນັດດຽວເນາະ ດາດໆກໍໄດ້. ເວລາແບບສະເຕັບຍິງຫົວມັນກໍງ່າຍໆນະ ແບບວ່າເຈີກັບບອດນີ້ມັນງ່າຍອີ່ຫຼີ. ກໍຂໍໂທດຂໍອະໄພຫຼາຍໆເນາະ ທີ່ມາໃຊ້ໃນໂໝດທົ່ວໄປເນາະ ເພາະວ່າມີຄົນຂໍມາ ເຮົາກໍຕ້ອງຫຼິ້ນເນາະ ແຕ່ວ່າຈະຂໍເປັນແຣງ 41 ກໍແລ້ວກັນ. ກໍມີໂຕໃນ ໂອ້ ແລັກເກີນ. ໂອ້ໂຫ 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 ບໍ່ຖືກອີກ. ໂອ້ 150 ແຕກ. ແຕກສອງ. ໃສ່ເກັບສຽງເນາະ ແບບວ່າມັນບໍ່ຮູ້ອີ່ຫຼີນະ ອ້າຍບອກ. ແຕ່ຄລິບນີ້ແບບ ຖ້າອ້າຍຫຼິ້ນສະເຕັບຍິງຫົວແບບບໍ່ໄດ້ໃຊ້ຫຼາຍເນາະ ອ້າຍກໍຂໍໂທດຂໍອະໄພຫຼາຍໆເນາະ ແບບວ່າມັນແບບບໍ່ເຈີບອດຫຼາຍນະ ມັນແບບມັນເຈີຄົນຫຼາຍເກີນນະ. ໂອ້ ໂອ້ ໂອ້ໂຫ ບອດ ມັນຄືວ່າ ມັນຈະໄດ້ແບບບໍ່ມີນະ ໄປກັບມາເລີຍນະ. ມາ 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 ມາ. ຢູ່ໃສ? ຈະມີບອດເຂົ້າຫຼັງບໍ່ເນາະ? ຂໍໃຫ້ບອດທີ່ວ່າມັນຢືນຊື່ໆກໍແລ້ວກັນວະ. ກະໄວ້ເລີຍ ນີ້ເນາະ ນີ້ເນາະ ຮຽບຮ້ອຍເນາະ ແບບຊີ້ ແບບຊີ້ນີ້ຮຽບຮ້ອຍ ແຕ່ວ່າເຈີໂຕທາງໜ້ານີ້ ມັນບໍ່ຮຽບນະ. ໂອ້ໂຫ ໂຕນີ້ແບບໂຕສຸດທ້າຍນີ້ມັນບໍ່ແມ່ນບອດ. ຕ້ອງກາໄວ້ຖາມແລ້ວນີ້. ໂອ້ໂຫ ວ່າໂຕສຸດທ້າຍນີ້ມັນບໍ່ແມ່ນບອດ. ມັນຍິງບໍ່ຖືກ ມັນຖືກ ມີອັນກັນເວີຍ. ໂອ້ໂຫ ຮຽບຮ້ອຍເນາະ ໂອເຄ. ແລ້ວກໍຖ້າໃຜມັກຄລິບນີ້ກໍຂໍຝາກກົດໄລ ກົດແຊ ກົດ Subscribe ກົດກະດິ່ງເນາະ. ແລ້ວກໍ ອ້າຍກໍຕ້ອງຂໍໂທດຂໍອະໄພຫຼາຍໆ ທີ່ບໍ່ໄດ້ໃຊ້ສະເຕັມຍິງຫົວຫຼາຍ ໃຊ້ກັບຫຼາຍໂຕເນາະ ອ້າຍກໍຂໍໂທດຂໍອະໄພຫຼາຍໆເນາະ. ແລ້ວກໍເຖິງ 1000 Subscribe ເນາະ ອ້າຍກໍຈະແຈກບັດກາລີນາເນາະ. ແລ້ວກໍເຈີກັນໃນຄລິບໜ້າເນາະ ບາຍບາຍ. ອາດຈະພາກບໍ່ມ່ວນເນາະ ຂໍໂທດຂໍອະໄພລະ ເຈີກັນໃນຄລິບໜ້າ ປັງ.